ແມ່ນເຮັດດີເຂົາກໍເວົ້າ ເຮັດບໍ່ດີເຂົາກໍວ່າ, ນັ່ງຫຼັບຕາທ່ຽງທີ່ລີ້ ຄົນຍັງເວົ້າລັບຫຼັງ. ເຕືອນຕົນເອງ ຢ່າທຸ່ມເທເພື່ອໃຜ ຈົນຕົນເອງໂງ່, ຢ່າຊ່ວຍໃຜຈົນຕົນເອງລຳບາກ, ຢ່າໃຈດີກັບໃຜຈົນຕົນເອງເມື່ອຍ, ຢ່າຄຽດຈົນຕົນເອງບໍ່ມີຄວາມສຸກ. ຈົ່ງຢ່າແຄກັບສິ່ງທີ່ມັນບໍ່ເປັນໂຕຂອງໂຕເຮົາເອງ. ຈົ່ງຢ່າຄາດຫວັງກັບສິ່ງທີ່ມັນເປັນໄປບໍ່ໄດ້ ແລະ ຢ່າເສຍເວລາກັບສິ່ງທີ່ມັນບໍ່ເປັນປະໂຫຍດ. ຕາບອດຍັງແນມເຫັນຄວາມດີຂອງຄົນ, ແຕ່ຖ້າໃຈບອດ ມັນບໍ່ສາມາດແນມເຫັນຄວາມດີຂອງໃຜໄດ້ເລີຍ. ເຮົາບໍ່ຈຳເປັນຕ້ອງພິສູດໂຕເຮົາໃຫ້ໃຜເຫັນ ຖ້າເຂົາບໍ່ພ້ອມທີ່ຈະຮັບຟັງ. ຈົ່ງຢູ່ໃນຮູບແບບຂອງເຮົາຫັ້ນມັນດີແລ້ວ. ເຮົາບໍ່ຈຳເປັນຕ້ອງປັ້ນໜ້າໄປຄົບໃຜ. ໃຜຈະເບິ່ງເຮົາແບບໃດກໍເລື່ອງຂອງເຂົາ. ຂໍພຽງເຮົາຮູ້ຕົວເຮົາເອງ ແລະ ມີຄວາມສຸກໃນແບບຂອງເຮົາ. ໃຜມັກເຮົາກໍຂອບໃຈ, ໃຜບໍ່ມັກເຮົາກໍຕ່າງຄົນຕ່າງໄປເທົ່ານັ້ນເອງ. ຢ່າໄປສົນຄົນທີ່ວ່າເຮົາ, ເພາະວ່າຄົນທີ່ວ່າເຮົາ ເວລາທີ່ເຮົາບໍ່ມີກິນ ເຂົາບໍ່ເຄີຍມາໃຫ້ອັນໃດເຮົາກິນ. ສະນັ້ນ ຢ່າໄປເສຍນ້ຳຕາໃຫ້ກັບຄົນຂ້າຮອຍຍິ້ມຂອງເຮົາໄປ. ແບກອັນໃດບໍ່ໜັກເທົ່າແບກຄຳເວົ້າຄົນ. ຄົນບາງຄົນບໍ່ຮູ້ຈັກກັນຊ້ຳ, ບໍ່ຮູ້ຈັກຮອດຊື່ເຮົາ, ແຕ່ຍັງມາວ່າ ມານິນທາເຮົາ. ພວມເຫັນໜ້າກັນພຽງຄັ້ງດຽວກໍນິນທາເຮົາແລ້ວ. ການຖືກນິນທາ, ການຖືກຄົນວ່າ, ການຖືກຄົນດ່າ ມັນເປັນສິ່ງທີ່ຫ້າມບໍ່ໄດ້ເລີຍ. ພະພຸດທະເຈົ້າບອກວ່າ ນັດຖິໂລເກອະນິນທິໂຕ, ຄົນທີ່ບໍ່ຖືກນິນທາບໍ່ມີໃນໂລກ. ແບກອັນໃດບໍ່ໜັກເທົ່າແບກຄຳເວົ້າຄົນ. ເມື່ອຍໄປຊື່ໆ, ວາງເທາະ, ເອົາຊີວິດເຮົາໃຫ້ກັບຄົນອື່ນ. ບໍ່ຈຳເປັນເລີຍທີ່ຈະຕ້ອງໄປແຄຄວາມຮູ້ສຶກຂອງຄົນອື່ນ, ເພາະເຂົາບໍ່ໄດ້ແຕ່ງເຂົ້າໃຫ້ເຮົາກິນ. ແລ້ວເຮົາຈະເອົາຄວາມຄິດຂອງເຂົາ, ເອົາສຽງຂອງເຂົາມາແບກຮັບເປັນພາລະຂອງຊີວິດເຮົາ. ເອົາເວລາທີ່ເຮົາມີໄປເບິ່ງແຍງດູແລຄອບຄົວດີກວ່າ.